າະແຕ່ສິ່ງທີ່ດີ ທີ່ຖືກ ທີ່ຄວນ ທີ່ເປັນປະໂຫຍດ ແລະ ໝັ້ງຍືນຍາວນານຕາມທີ່ຄິດໄດ້. TK Studio ມື້ນີ້ພວກເຮົາພາມາທີ່ວັດນາໂບເນາະ ເຊິ່ງວັດນາໂບນີ້ ມື້ນີ້ແມ່ນວັນ ທີ່ດີຂຶ້ນ ຄືການບໍ່ຫວັ່ນໄຫວ ບໍລິສຸດ ບໍລິບູນ ບໍລິສຸດຜຸດຜ່ອງ ສະຫວ່າງໄສວ ບໍ່ອຶດອັດ ເອິບອີ່ມ ບໍ່ກະວົນກະວາຍ ຊຸ່ມຊື່ນ ເບີກບານ ເບົາສະບາຍ ຜ່ອນຄາຍ ບໍ່ຕຶງຄຽດ ມີຄວາມພ້ອມແກ່ການເຮັດວຽກເຮັດການເຮັດງານ ແລະ ບຸນທີ່ເກີດຂຶ້ນນີ້ຍັງສາມາດສ້າງເປັນເງົາໃຈໄດ້ອີກດ້ວຍ. ຄົນທົ່ວໄປເຖິງຈະເບິ່ງບໍ່ເຫັນບຸນ ແຕ່ກໍສາມາດຮູ້ອາການຂອງບຸນ ຫຼື ຜົນຂອງບຸນໄດ້ ເມື່ອເກີດຂຶ້ນແລ້ວ ເຮັດໃຫ້ຈິດໃຈເບີກບານຊົມຊື່ນ ແຈ່ມໃສ ເປັນສຸກ ປຽບໄດ້ກັບໄຟຟ້າ ຊຶ່ງເຮົາເບິ່ງບໍ່ເຫັນຕົວໄຟຟ້າໂດຍກົງ ແຕ່ເຮົາສາມາດສຳຜັດກັບອາການຂອງໄຟຟ້າໄດ້ ເຊັ່ນ ເມື່ອເຫັນແສງສະຫວ່າງຈາກດວງໄຟ ໄດ້ຮັບຄວາມເຢັນຈາກອາກາດ ເປັນຕົ້ນ. ຄຸນສົມບັດຂອງບຸນ ໜຶ່ງ ເຮັດໃຫ້ກາຍວ່າງຈາກໃຈໃສສະອາດໄດ້. ສອງ ນຳຄວາມສຸກຄວາມຈະເລີນກ້າວໜ້າມາໃຫ້. ສາມ ຕິດຕາມຈົນໄປຜ່ານກ້າວ ແມ່ນໄປເກີດຜ່ານພົບຜ່ານຊາດ ມາຕິດຕາມກັນມາ. ສີ່ ເປັນຂອງສະເພາະບຸກຄົນ ໃຜເຮັດຜູ້ນັ້ນໄດ້ ຄືບໍ່ທຳມະດາ. ຫ້າ ເປັນທີ່ຮັກຂອງພວກເຮົາ. ທ່ານຜູ້ຊົມ ເປັນແນວໃດແດ່ ບັນຍາກາດຢູ່ໃນງານບຸນ ເຊິ່ງວ່າຄົນກໍໄດ້ເມືອໝົດແລ້ວ ເຫຼືອພຽງແຕ່ວ່າ ມີພຽງແຕ່ສ່ວນໜ້ອຍເນາະ ທີ່ພວກເຮົາໄດ້ຖ່າຍໃຫ້ທ່ານຜູ້ຊົມເບິ່ງ. ແລ້ວພວກເຮົາກັບໄປເບິ່ງທາງຫຼັງເລີຍວ່າເພິ່ນໄດ້ມີອັນໃດທີ່ໜ້າສົນໃຈເນາະ ງານບຸນຫໍ່ເຂົ້າປະດັບດິນເດືອນເກົ້າເນາະ ໄປກັນເລີຍ. ອັນນີ້ແມ່ນເຮົາຢູ່ວັດນາໂບເນາະ ໂຕນີ້ເນາະ ວັດນາໂບ ເຊິ່ງວ່າເຮົາໄປກິນເຂົ້າປຽກ ຫຼັງຈາກເຮົາໄປກິນເຂົ້າປຽກມາແລ້ວ ເຮົາກໍມາແວ່ຖ່າຍເບິ່ງວ່າຢູ່ວັດນາໂບເພິ່ນເປັນລະບຽບເນາະ ເພິ່ນຈັດສັນລະບຽບຈັ່ງໃດ. ອ້າຍ ອ້າຍ ຣີວິວແດ່ ວ່າວັດນາໂບນີ້ເປັນແນວໃດ ຕັ້ງຢູ່ໃສ? ວັດນາໂບຕັ້ງຢູ່ໃຈກາງຂອງເມືອງທ່າແຂກ. ແລ້ວໃດອີກ? ເປັນວັດທີ່ງາມ ຖືວ່າອັນດັບໜຶ່ງຂອງເມືອງ ວ່າຊັ້ນ. ອັນນີ້ແມ່ນຫໍ່ເຂົ້າທີ່ປະຊາຊົນແຕ່ລະບ້ານເນາະ ເພິ່ນໄດ້ເອົາຫໍ່ເຂົ້າມາຢາຍໃນຕັ້ງແຕ່ຕອນເຊົ້ານີ້ເນາະ. ໃນທາງທຳ ໝາຍເຖິງວ່າຖິ່ນນັ້ນມີພະພິກຂຸສົງ ສ່ວນຫຼາຍກໍຊິເປັນແບບໃບຕອງ ເຊິ່ງມັນຈະຍ່ອຍສະຫຼາຍງ່າຍເນາະ ແຕ່ວ່າບາງຄັ້ງກໍຈະມີເປັນໂຟມ ເປັນອັນ ຫຼືໃນຖິ່ນທີ່ມີພະພຸດທະສາສະໜາ ເຊິ່ງຈະເຮັດໃຫ້ມັນ ສາມາດໃຫ້ທານ ຍາກໃນການຍ່ອຍສະຫຼາຍຂີ້ເຫຍື້ອທັງຫຼາຍ. ອັນນີ້ແມ່ນຕົ້ນໂພໃຫຍ່ ອັນນີ້ ໄດ້ເປັນຢ່າງດີ. ລຳດັບຄວາມສຳຄັນຂອງປັດໄຈສີ່ ອົງປະກອບຂອງຖິ່ນທີ່ເໝາະສົມ ດັ່ງໄດ້ກ່າວມາແລ້ວທັງສີ່ປະການ ຈັດລຽງລຳດັບຕາມຄວາມເໝາະສຳຄັນໄວ້ດັ່ງນີ້. ທຳມະເປັນທີ່ສະບາຍສຳຄັນອັນດັບໜຶ່ງ, ບຸກຄົນເປັນທີ່ສະບາຍສຳຄັນອັນດັບສອງ, ເພິ່ນຈະເອົາບາດລຽນໄວ້ໃຫ້ເປັນແຖວ ແລ້ວກະ ອາວາດເປັນທີ່ສະບາຍສຳຄັນອັນດັບສີ່ ຍາດໂຍມເປັນຜູ້ໃສ່ ເອົາເຄື່ອງກິນ ຈະບໍ່ເປັນທີ່ສະບາຍ ແຕ່ຖ້າມີອາຫານອຸດົມສົມບູນ. ມື້ນີ້ເຮົາພາມາກິນເຂົ້າປຽກເນາະ ເຂົ້າປຽກອັນນີ້ລາຄາ 12,000 ກີບ ຕອນໄດ້ຫຼາຍໆເລີຍ. ມັນຈະຕັ້ງຢູ່ແຖວອັນ ກາຍໄຟແດງມາໜ້ອຍໜຶ່ງ ແລ້ວມັນຈະລ້ຽວເບື້ອງຊ້າຍມື ຢູ່ແຖວຄອງ ຄອງອັນຫຍັງກໍບໍ່ຮູ້ ລືມຊື່ມັນລະ. ເພິ່ນກໍຈະໃຫ້ລູກຊອກລູກຊີ້ນເນາະ ແລ້ວກະຊີ້ນ ແລ້ວກະຕອນກະບັກຫຼາຍໆ. ຕົວນີ້ກໍໃຜສາມາດມາກິນໄດ້ເດີ ແລ້ວເພິ່ນກໍຈະແຖມນ້ຳຊາ. ນ້ຳຊາໃຜຢາກກໍເອົາໄປກິນເນາະ. ອັນນີ້ແມ່ນເຂົ້າປຽກບ້ານເຮົາເນາະ. ແລ້ວກໍອັນນີ້ແມ່ນຜັກທີ່ເພິ່ນເອົາໃຫ້ເນາະ. ຂ້ອຍມັກທີ່ສຸດແມ່ນໝາກເຜັດຂອງເພິ່ນ ແມ່ນເພິ່ນຈະເຮັດໝາກເຜັດເຜົາຕົວນີ້. ແລ້ວກໍຈະມີພວກໝາກຖົ່ວ ແລ້ວກໍຜັກແກ້ມຕ່າງໆ. ຕົວນີ້ແມ່ນໃໝ່ສົດທຸກມື້ເນາະ. ອັນນີ້ແມ່ນຄົນຫຼາຍທຸກມື້ຢູ່ທີ່ຮ້ານນີ້. ຣີວິວເຂົ້າປຽກແດ່ ເປັນແນວໃດເນາະເຂົ້າປຽກ? ແຊບບໍ່? ແຊບ ແຊບຫຼາຍໆເດີ. ແຊບຫຼາຍ ໆ ແຊບຫຼາຍ ໆ ແຕ່ວ່າມັນຖືກແລ້ວກໍແຊບເນາະ. ແມ່ນ ລາຄາກໍຖືກອີກ ມີນ້ຳຊາອີກ. ເອີ ມັນແຖມຟຣີນ້ຳຊາເນາະ. ແມ່ນ ລູກຊີ້ນສອງອັນ. ອັນນີ້ອ້າຍມັກຫຼາຍເນາະ. ແມ່ນ. ຣີວິວຈາກຜູ້ໃຊ້ຈິງ ແລະ ຜູ້ກິນຈິງເນາະ ອັນນີ້ເນາະ. ມັນກະຊົງຊິແຊບຢູ່ໃດ໋. ອັນນີ້ແມ່ນຮ້ານຄ້າປະຈຳຂອງເພິ່ນເນາະ ຕົວນີ້ເນາະ ເພິ່ນມາຕະຫຼອດ.